ທັກທາຍສະບາຍດີ FC ທຸກໆຄົນເນາະ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດນະ ທີ່ເຂົ້າມາເບິ່ງມາຊົມຊ່ອງບ່າວແຫຼຄົນຫາກິນ ແລະ ເປັນກຳລັງໃຈໃຫ້ບ່າວແຫຼນະ. ເພາະວ່າມື້ນີ້ກະບ່າວແຫຼກຳລັງຕຽມໂຕຊິຂຶ້ນພູນະ ພ້ອມທີມງານນະທຸກຄົນ. ທັງເບິດກະຊິປະມານຫົກເຈັດຄົນນະມື້ນີ້. ພຸ້ນແຫຼະ ໄປພໍ້ທີມງານເຮົາຢູ່ຖຽງພານໃຫຍ່ເນາະ. ແຕ່ວ່າສ່ວນພານໃຫຍ່ນີ້ກະຊິບໍ່ໄດ້ຮ່ວມທາງກັນນະ ເພາະວ່າພານໃຫຍ່ເພິ່ນໄປກ່ອນນະທຸກຄົນ. ເພິ່ນໄປກັບພານສັນຍານະ ເພິ່ນຂຶ້ນກ່ອນສາມຄືນ ໜ້າຊິລົງມາມື້ອື່ນນະ ສ່ວນເພິ່ນ. ກ່ອນອື່ນກະບ່າວແຫຼກະຍັງຕັດຄລິບບໍ່ເປັນນະທຸກຄົນ ຍັງຂາດໆເຂີນໆ ກໍຂໍໂທດຂໍອະໄພທຸກຄົນທີ່ວ່າເຂົ້າມາເບິ່ງມາຊົມເນາະ. ອົດທົນໄປກ່ອນທຸກຄົນ ຊິຄ່ອຍປັບປຸງໄປເລື້ອຍໆນະ. ເອົ້າ ກ່ອນອື່ນກະຂໍຂອບອົກຂອບໃຈທຸກຄົນເນາະ ທີ່ເຂົ້າມາເປັນກຳລັງໃຈໃຫ້ບ່າວແຫຼທີ່ຜ່ານມາ. ແຕ່ຕອນນີ້ກະຊິໄປຮອດນີ້ກະ ບ່າວແຫຼມາຮອດຖຽງແມ່ບ່າວແຫຼຮຽບຮ້ອຍນະ ກະຊິມາຕຽມສະບຽງຢູ່ພີ້ ຊິເປັນກາຟົງກາເຟເຂົ້າ ບໍ່ ບໍ່ ກະຊິມາຕຽມຂອງຢູ່ພີ້ນະທຸກຄົນ ເພາະວ່າລົດບ່າວແຫຼກະຊິຈອດໄວ້ພີ້ນະ. ກໍຊິຈອດໄວ້ພີ້ ຄືວ່າມັນເຂົ້າຍາກນະ ບ່າວແຫຼເອງກໍເລີຍຈອດໄວ້ພີ້ນະ ອາໄສວ່າອອກງ່າຍເຂົ້າງ່າຍນະທຸກຄົນ. ໄປ ເອົາຂອງເຂົ້າ ໄປນຳກັນ. ມື້ນີ້ທາງກະແຫ້ງເດ້ທຸກຄົນ ມື້ນີ້ກຳລັງອອກແຕ່ນາໄດ້ທຸກຄົນ. ໂອ້ ບ້ານຄຳເຕີຍນະ ເຂົ້າຮອດເຮືອນພານໃຫຍ່ແລ້ວ ໃກ້ຊິຮອດ. ຊຸກທາງລົງຈັກໜ້ອຍ ຊຸກຕິດທາງຈັກໜ້ອຍ ເດີເຂົາ. ຕອນນີ້ກໍມາຮອດເຮືອນພານໃຫຍ່ ໄດ້ມາລະ ນາຍພານທຸກຄົນກໍມາເບິດລະ. ທີແລກວ່າຊິເປັນຫ້າ ບາດນີ້ເປັນແປດນະ ຊິຂຶ້ນຮ່ວມກັນຕອນນີ້ ແຕ່ວ່າທາງພານໃຫຍ່ເພິ່ນກໍຂຶ້ນໄປຖ້າຢູ່ເທິງພຸ້ນນະ ກໍຊິເພີ່ມກັນຢູ່ຖຽງນ້ອຍພຸ້ນລະທຸກຄົນ. ໄປ ຮຽບຮ້ອຍນະ ພຸ້ນລະ ຂຶ້ນຫຼັງພູນຳກັນ. ນີ້ກໍນາຍພານຂຶ້ນມາຮອດຫຼັງພູເປັນທີ່ຮຽບຮ້ອຍນະ ກໍຊິຖ້າທີມງານ ທີມງານຍ່າງນຳຫຼັງຢູ່ເຈັດຄົນ ນາຍພານນະຍ່າງກ່ອນ ເພາະວ່ານາຍພານຫິວເຂົ້ານະ ກໍເລີຍຂຶ້ນມາຖ້າເພິ່ນກ່ອນ. ເອົາແຮງເຊົາເມື່ອຍຫຼັງພູນະທຸກຄົນ. ພຸ້ນແຫຼະ ຖ້າທີມງານເພິ່ນຂຶ້ນມາຮອດເຊົາເມື່ອຍຈັກໜ້ອຍກໍຊິໄດ້ຍ່າງພ້ອມກັນນີ້. ທີມງານກໍມາຄົບແລ້ວເດ້ທຸກຄົນຕອນນີ້. ນັ່ງຕາກແດດເນາະ. ມາ ມາກິນເຂົ້າ. ລະວັງຫງາຍຫຼັງເດີ. ມາ ມາ ພານເປົາມາກິນເຂົ້ານີ້. ຍ້ອນຍ່າງມາເລີຍ. ມາ ມາ ມາ. ແມ່ທັບກຸ້ງກັບພານເປົາບໍ່ກິນເຂົ້າ. ກິນແຈ່ວກັບປານະທຸກຄົນ ປີ້ງປາ. ທີ່ວ່າເຊົາເມື່ອຍເຮົາກະຍ່າງຕອນນະທຸກຄົນ ພ້ອມທີມງານເລີ່ມຍ່າງອອກຈາກຫຼັງພູນະທຸກ ໄປສູ່ຖຽງລອຍນະທຸກຄົນ. ຊິຂ້າມຂົວໄປຫາຕົ້ມນ້ຳຮ້ອນກິນ ແລ້ວກະຊິໄດ້ຍ່າງໄປຫາເຝົ້າກົກບັກບົກນະ ໄປນັ່ງກົກບັກບົກບ່ອນນາຍພານເຄີຍທັບນະ ວ່າຊິໝານບໍ່ໝານກໍໄປລຸ້ນກັນຢູ່ກົກບົກເນາະທຸກຄົນ. ເພາະວ່າກ້ອງນາຍພານກະຕົກນ້ຳນະ ຖືວ່າຖ່າຍບໍ່ໄດ້ ຕອນນີ້ກໍຄືຊິໃຊ້ໂທລະສັບ. ອົດທົນໄປກ່ອນເດີທຸກຄົນເອີຍ ຄັນວ່າມັນສັ່ນ. ສ່ວນນາຍພານກໍຊິຍ່າງມາກ່ອນກັບພານພູສອງຄົນນະ ອີກຫົກຄົນກໍຍັງບໍ່ທັນລະຮອດ ເພິ່ນຍັງຍ່າງຊ້າຢູ່. ລອຍເກືອບບໍ່ຮອດ. ນີ້ກໍຊິຟ້າວມາຍ້ອນຝົນຕົກນະທຸກຄົນ ມາຮອດພໍດີ ຝົນຕົກພໍດີ. ຈາກທີ່ວ່ານາຍພານມາຮອດກ່ອນກັບພານພູເພິ່ນສອງຄົນນະ ທີມງານກໍທັນລະມາຮອດ. ນາຍພານກະຊິໄປຫານັ່ງຫ້າງກ່ອນທຸກຄົນ ໄປ ໄປລຸ້ນນຳກັນຢູ່ກົກບົກພຸ້ນແຫຼະວ່າຊິໝານຮອດກົກບົກ. ຫ້າງອັນແລກນະທຸກຄົນ ກໍຊິມາເບິ່ງວ່າມັນມີຮອຍເຂົ້າກິນບໍ່ ຫຼັງຈາກທີ່ນາຍພານລົງໄປນອນຢູ່ບ້ານສາມສີ່ຄືນນະ. ຖ້າວ່າມັນເຂົ້າໂຕນີ້ ເຮົາກໍຊິນັ່ງນີ້ນະທຸກຄົນ ແຕ່ຖ້າວ່າມັນບໍ່ເຂົ້າ ເຮົາກໍຊິໄປຕົ້ນໂຕທີ່ນາຍພານເຄີຍຍິງນະທຸກຄົນ ໄປນັ່ງລຸ້ນເບິ່ງນຳກັນວ່າທຸກຄົນວ່າມັນເຂົ້າຫຼືບໍ່ເຂົ້າ. ນາຍພານເບິ່ງກ່ອນທຸກຄົນ ເລາະເບິ່ງກ່ອນວ່າມັນເຂົ້າບໍ່ຫຼືບໍ່ເຂົ້ານະ. ຊິຫາເລາະເບິ່ງພາຍນອກເນາະ ນະທຸກຄົນ. ຖືວ່າເຂົ້າໃນໂຕນນີ້ມັນບໍ່ເຂົ້ານະທຸກຄົນ ເຮົາກະຊິໄປໂຕນທີ່ວ່ານາຍພານຍິງມື້ນັ້ນນະທຸກຄົນ. ໄປ ອອກໄປນຳກັນ ໄປລຸ້ນກັນໂຕນນັ້ນນະ. ໂຕນນີ້ຖືວ່າມັນບໍ່ເຂົ້າສອງສາມຄືນແລ້ວເນາະ. ນາຍພານມາຮອດເປັນຕົ້ນທີສອງແລ້ວນະ ໂຕນນີ້ທີ່ວ່ານາຍພານຊິນັ່ງນະ ໂຕນນີ້ນະ. ແຕ່ວ່າໝູນີ້ກໍບໍ່ເຫັນມັນເຂົ້ານະທຸກຄົນ ແຕ່ມື້ເຮົາເມືອຫາຮອຍມັນຜອດ ຫຼືມັນກິນໝາກບົກນີ້ບໍ່ມີນະທຸກຄົນ. ແຕ່ວ່ານາຍພານກໍຊິລອງນັ່ງເບິ່ງນະ ຊິລອງນັ່ງເບິ່ງໂຕນີ້ລະທຸກຄົນ ວ່າມັນຊິເຂົ້າຫຼືບໍ່ເຂົ້າ ຊິນັ່ງເບິ່ງນະ. ໄປ ລຸ້ນກັນທຸກຄົນວ່າ ຈັ່ງໃດເນາະ ໃນມື້ແລງຕອນນີ້ກະເວລາປະມານ 4 ໂມງນະທຸກຄົນ. ຕອນນີ້ນາຍພານຊິຂຶ້ນໄປນັ່ງນະ ໄປທຸກ ນີ້ຂຶ້ນ ຫ້າງນາຍພານກໍຊິຢູ່ປະມານນີ້ນະທຸກຄົນ. ມາຫ້າງເປັນທີ່ຮຽບຮ້ອຍນະ ມີແຕ່ຊິນັ່ງລໍນະທຸກຄົນ ວ່າມັນຊິເຂົ້າຫຼືບໍ່ເຂົ້ານະ. ມາລຸ້ນນຳກັນວ່ານາຍພານຈະໄດ້ທັບບໍ່ມື້ນີ້ນະ. ຖ້າບໍ່ໄດ້ທັບກໍຫຼັງຈາກລົງຈາກຫ້າງນີ້ໄປຫາເລາະຍາງເອດນະທຸກຄົນ. ກໍຄືນາຍພານກໍຊິສາຍດຽວເລີຍມື້ນີ້ນະ. ລຸ້ນກັນ. ໂອ້ ມັນລົງອີກແລ້ວ ຄຸກຄາບ ຄຸກຄາບ ເປັນຄັ້ງທີສີ່ນະ ແຕ່ວ່າຍັງບໍ່ຮອດນາຍພານຈັກເທື່ອນະທຸກຄົນ. ແຕ່ນາຍພານກໍຍັງຖ້າລຸ້ນຢູ່ວ່າມັນຊິຮອດຫຼືບໍ່ຮອດນະ. ນາຍພານຊິນັ່ງຖ້າຮອດ 8 ໂມງກາງຄືນ ຈັ່ງຊິຍ້າຍ ແລ້ວກໍຊິມີອີກຊຸມໜຶ່ງ ໝູມາກິນໝາກບົກຢູ່ພາກຫ້ອງ ຫຍ້ຳກຸບກັບກຸບກັບຢູ່ ແຕ່ວ່າເຫິງໆເທື່ອໜຶ່ງນະ. ນາຍພານກໍຊິລໍດັກໂຕລົງມາຈາກຈ້າຍພູ ລົງມາກົກໝາກບົກນະ. ຖ້າວ່າ 8 ໂມງກາງຄືນ ນາຍພານນີ້ຍັງບໍ່ເຫັນວ່າມັນລົງມາຮອດ ກະນາຍພານກໍຊິລົງໄປຫາໄຕ່ຕາອີເຫັນຄົນດຽວ. ຄືນແລກນີ້ຄືວ່ານາຍພານຊິສາຍດຽວນະທຸກຄົນ. ໝານບໍ່ໝານກໍລຸ້ນນຳກັນເນາະທຸກຄົນ. ຕອນນີ້ເຮົາກະຊິລົງແຕ່ຫ້າງໄປຫາໄຕ່ຕານະ ເພາະວ່າ 8 ໂມງປາຍແລ້ວທຸກຄົນ. ນາຍພານວ່າຊິລົງ 8 ໂມງນີ້ ມັນຊິເຂົ້າ 9 ໂມງແລ້ວ. ຊິຂໍລົງຈາກຫ້າງກ່ອນທຸກຄົນ ໄປຫາໄຕ່ຕາເບິ່ງອີເຫັນ. ໄປລຸ້ນນຳກັນ ຊິໝານບໍ່ໝານກະຈັ່ງວ່າກັນເນາະ. ເພາະວ່ານາຍພານມື້ນີ້ນອນກາງທາງບໍ່ໄດ້ ເພາະວ່າບໍ່ມີກະໄຟນະ ໄຟແຊັກບໍ່ໄດ້ມາແຕ່ບ້ານ ລືມ. ມື້ນີ້ກໍຄືສາຍດຽວນະທຸກຄົນ ຄືນແລກ. ຈາກທີ່ວ່າລົງຈາກຫ້າງກໍຝົນຕົກໄລ່ນະ ໂອ້ ປຽກເບິດນາຍພານ. ຝົນຕົກແຮງຂະໜາດທຸກຄົນມື້ນີ້ ກັບໄຟກໍບໍ່ມີຮອດຊິດັງ ໜາວຂະໜາດ. ມາກໍມາຄົນດຽວນະທຸກຄົນ ຖືວ່າບໍ່ມີຮອດກັບໄຟດັງນະ ກະດັງໜາວ. ຖ້າຝົນເອື້ອນເຮົາກໍຊິໄປຫາເລາະ. ຕອນນີ້ກະແຂ່ງຝົນມາດົນແລ້ວ ເປັນຊົ່ວໂມງແລ້ວນະທຸກຄົນ. ຕອນນີ້ຝົນກໍເອື້ອນແລ້ວນະ ນາຍພານກໍຊິຫາໄຕ່ຕາເບິ່ງອີເຫັນຕໍ່ນະ ເພາະວ່າແຕ່ກີ້ຫັ້ນມີແຕ່ແຍງແຕ່ຕີນເຈົ້າຂອງ ວ່າຝົນຕົກແຮງ ກໍປຽກແລ້ວກໍໜາວແລ້ວນະທຸກຄົນ. ເມືອຖຽງນ້ອຍເຮົາກໍບໍ່ທັນ ກໍຊິຫາເລາະແຍງອີເຫັນເມືອປະມານ ເພາະວ່ານາຍພານມາໄກນະ ມາຈາກທີມງານໄກ ມາແຕ່ເວັນ. ທີມງານເຈັດຄົນຢູ່ຖຽງນ້ອຍ ຈັກຊິເປັນຈັ່ງໃດເນາະ. ວ່າຂຶ້ນມາລອບນີ້ກໍໄປລຸ້ນກັນທຸກຄົນວ່າຊິໝານຫຼືບໍ່ໝານ. ຂະໜາດຍິງເຫັນຕົກລົງແລ້ວມັນແລ່ນນະທຸກຄົນ ຖືວ່ານາຍພານນັ້ນໄລ່ນຳບໍ່ທັນ. ຝົນກໍຕົກແຮງ ປຽກແລ້ວທຸກຄົນເອີຍ ປຽກແລ້ວປຽກອີກ. ຍິງເຫັນກໍພໍດີມັນຕົກນະ ເລີຍບໍ່ໄດ້ຖ່າຍ ວ່າໂທລະສັບນາຍພານເອງຫັ້ນ ຖ່າຍບໍ່ໄດ້ນະ ຢ້ານຝົນຕົກມັນປຽກເຖິງຫຼາຍ. ກໍໄວ້ສ່ຳນີ້ກ່ອນທຸກຄົນ. ນາຍພານມາຮອດຖຽງເປັນທີ່ຮຽບຮ້ອຍນະ ທີມງານກໍຢູ່ຄົບ ເພາະວ່າທີມງານກິນເຂົ້າແລ້ວນະ. ສ່ວນນາຍພານກໍຊິກິນເຂົ້າແລ້ວບາດນີ້ ວ່າຍິງເຫັນກໍບໍ່ໄດ້ນະ ຕົກລົງກໍໄປເລີຍ. ອີກຕົວໜຶ່ງກໍບໍ່ໄດ້ຍິງ ມັນໄປກ່ອນນະ ວ່າຝົນຕົກແຮງ. ບ່າວແຫຼຍັງເຫຼືອແຕ່ບ່າວແຫຼຄົນດຽວທັນກິນເຂົ້ານະ. ທີມງານເພິ່ນລາບນົກເພິ່ນຈົ່ງໄວ້ໃຫ້ນະທຸກຄົນ. ມາ ມາ ກິນນຳກັນທຸກຄົນ. ເຮົາກໍອອກໄປລັດແຈ້ງອີກລອບໜຶ່ງນະທຸກຄົນ. ໄປລຸ້ນກັນວ່າຊິໝານບໍ່ໝານ. ມື້ຄືນກະຖືວ່າພໍເຫັນສອງໂຕ ຍິງໂຕໜຶ່ງກໍບໍ່ໄດ້ນະທຸກຄົນ. ໄປລຸ້ນກັນອີກຊ່ວງທີສາມວ່າຊິໄດ້ຫຼື. ທີມງານເຮົາຊິຍິງເຫັນນະ ພໍໂຕແລກ. ຮະ ດຽວປ່ຽນລູກກ່ອນແປັບໜຶ່ງ. ກະຖືບໍ່ໄດ້ອີກນະທຸກຄົນ ບໍ່ເຫັນ. ມັນຂຶ້ນໄປເທິງແລ້ວກໍຫາບໍ່ເຫັນ ຍັງບໍ່ເຫັນ ມັນບໍ່ແນມໄຟນະ. ມັນເປັນອຸ່ມເປັນເພື່ອຍຫຼາຍ. ເຮົາກໍມາສອງຄົນນະ ກັບພານໃໝ່ເພິ່ນ ພານໃໝ່ເພິ່ນກໍບໍ່ທັນລະຍິງນະ ແຕ່ວ່າກໍຍິງໂຕອື່ນໄປນະ ຖືວ່າພາດ. ໄປລຸ້ນກັນໂຕອື່ນທຸກຄົນ ເພາະວ່າມັນທັນລະແຈ້ງນະ ວ່າເຮົາຊິຖ້າໄປເຫິງມັນຊິແຈ້ງ. ເຫັນຢູ່ເທິງນີ້ ແຕ່ວ່າຊິໄດ້ຫຼືບໍ່ໄດ້ຍັງບໍ່ຮູ້ນະທຸກຄົນ. ເປັນໂຕທີສອງນະ ຈາກທີ່ວ່າພໍເອົາມາວາງຢານ. ບໍ່ ຍັງບໍ່ເຫັນຢູ່. ມັນຂຶ້ນກົກໄມ້ຢູ່ ໂຕນີ້ແຮງຮົກກວ່າເກົ່ານະທຸກຄົນ. ມາລຸ້ນກັນວ່າເຮົາຊິພໍ້ຫຼືບໍ່ພໍ້ນະ. ເຮົາບໍ່ພໍ້ໂຕນີ້ແຮງນາຍນະທຸກຄົນເອີຍ. ມື້ຄືນນີ້ກະນາຍພານກະພໍ້ສອງໂຕ ກໍບໍ່ໄດ້ ນີ້ກໍພໍ້ອີກໂຕທີສອງນີ້. ເອົາລຸ້ນກັນ ພໍ້ອີກແລ້ວ. ເຫັນສອງໂຕນີ້ຈັກໄປໃສນະທຸກຄົນ ເພາະມັນຮົກແຮງ ເຮົາກໍຍັງຫາບໍ່ເຫັນ ແຕ່ວ່າເຮົາກໍທັບໃສ່ແມງອ້າຍ ມັນແນ່ວ່າອີກໂຕໜຶ່ງ ມັນໂດດຕົວນີ້ ຕົວທີສອງເດ້ ເຫັນນີ້ພໍສາມໂຕເນາະ ເວົ້າລວມທຸກຄົນ ຖືວ່າເຫັນພໍສາມໂຕນະ ແຕ່ວ່າຍັງບໍ່ທັນໄດ້ພໍໂຕນະ ຈັກມັນໄປທາງໃດ. ຫາເຫຍື່ອຫາກ່ອນອີກກ່ອນທຸກຄົນ ຂໍອະນຸຍາດແປັບໜຶ່ງ ເພາະວ່າໂທລະສັບບໍ່ແຫຼເອງກະຖືວ່າຖືຍາກນະ ພີ່ໆ ເຮົາ ມື້ໄປລັກຂະນັ້ນເດີ ເຫັນນະທຸກຄົນ. ມັນຮົກແຮງນະທຸກຄົນ ເພິ່ນກົກໄມ້ຢູ່ເທິງ ມັນຮົກ. ແລ້ວກົກໄມ້ມັນຮົກຫຼາຍທຸກຄົນ ມັນເປັນ ເອົາເລີຍ ເລີຍ ເລີຍ ເຮົາຊິຍ່າງໃຫ້ ພຸ້ນ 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 ຮອດພຸ້ນແລ້ວ ພຸ້ນ ພຸ້ນ ລົງພຸ້ນແລ້ວ ພຸ້ນ ພຸ້ນ ໄກ່ຂົວກໍພໍ ໄກ່ຂົວ. ເອົາປະ ປະ ພີ່ ເອົາເລີຍ ພີ່ ພີ່ ຕົ້ນ ພີ່ ພີ່ ເຫັນບໍ່? ອັນນີ້ຕິ ຍັງແຂນຢູ່ ເອົາເລີຍ ເອົາເລີຍ ເອົາເລີຍ. ທີມງານເຮົາກໍບັງລວມທັບນະທຸກຄົນ. ເອີຍ ຊິຕົກແລ້ວ. ວ່າອີເຫັນນີ້ ພໍ້ໃນສາມໂຕນີ້ບໍ່ໄດ້ພໍໂຕນະທຸກຄົນ. ສ່ວນຕອນນີ້ກໍເວລາປະມານຕີ 5 ແລ້ວນະທຸກຄົນ ມັນຊິແຈ້ງລະ. ໄປລຸ້ນໃໝ່ ຫາເບິ່ງໂຕໃໝ່. ລວມແລ້ວນີ້ຄືນເທິງນາຍພານພໍ້ແຕ່ຫົວຄ່ຳນີ້ເປັນຫ້າໂຕແລ້ວນະ ຍັງບໍ່ທັນໄດ້ພໍໂຕ. ເຮົາຊິມາສຳພາດພານໃໝ່ໄດ໋ ທີ່ວ່າພານແຫຼພາມາເມື່ອຄືນນີ້ ເປັນຈັ່ງໃດພານໃໝ່? ໂອ້ຍ ເຈົ້າ ເຫັນສີ່ໂຕ ບໍ່ໄດ້ພໍໂຕ ເປັນຕາໜ່າຍເນາະ. ແມ່ນ ຂອງຊິໄດ້ກໍບໍ່ໄດ້ ເຂົາວ່າບໍ່ເຫັນກໍຍັງໄຄ ມັນຄວນຊິແຈ້ງນະຂ້ອຍວ່າ. ແມ່ນ ຖ້າມັນບໍ່ແຈ້ງນີ້ກໍຄືຊິໄດ້ງ່າຍຢູ່ດອກ. 5 ໂມງປາຍຈົນ 6 ໂມງ ແມ່ນ ຕິດໆໆໆເລີຍ. ຄືວ່າມ່ວນບໍ່ມາຮອບນີ້? ໂອ້ຍ ໄດ້ດອກ ເຮົາກໍມີແນວອື່ນຢູ່ເນາະ ຫຼັງຈາກບໍ່ໄດ້ ເຮົາກໍໄດ້ແນວນີ້ລະ ມາຢູ່ສາມແຕ້ມນະທຸກຄົນ. ນີ້ ໄດ້ຢູ່ສາມແຕ້ມ ພໍໄດ້ເມືອສູ່ທີມງານເຮົາກິນຢູ່ນະ. ນີ້ ໄດ້ຢູ່ສາມນະ ຖືວ່າໝານສາມແຕ້ມນະ. ແຕ່ເຫັນນີ້ລວມແລ້ວກະ ມາກັບພານໃໝ່ເພິ່ນນີ້ ຕອນກ່ອນຊິແຈ້ງນີ້ກໍພໍ້ຢູ່ສີ່ໂຕນະທຸກຄົນ. ແລ້ວກໍຕອນນາຍພານມາແຕ່ຫົວຄ່ຳກໍພໍ້ສອງ ຍິງໂຕໜຶ່ງ ກໍຖືວ່າບໍ່ໄດ້. ລວມແລ້ວໃນຄືນແລກນີ້ກໍພໍ້ຢູ່ປະມານຫົກໂຕນະ. ທີມງານນະທຸກຄົນ ທີມງານເຮົາເຂົາໄປຈອບກະຮອກນະທຸກຄົນ. ລອງເບິ່ງວ່າເພິ່ນຊິໄດ້ຫຼືບໍ່ໄດ້ນະ ເຮັດຖ້າເພິ່ນກ່ອນ. ທີມງານຍິງກະຮອກ ມັນຕົກມາລະຫາບໍ່ເຫັນນະທຸກຄົນ ກະຮອກ. ໂຕໜຶ່ງມັນໄປ ໂຕໜຶ່ງຕົກລົງຫາບໍ່ເຫັນ ຈັກຂ້າງຫວ່າງໃດ. ແລ້ວເຮົາກໍມາຮອດຖຽງນ້ອຍເປັນທີ່ຮຽບຮ້ອຍນະ ຖ້າເບິ່ງແຕ່ທີມງານວ່າຊິໝານຫຼືບໍ່ນະ. ສ່ວນບ່າວແຫຼຫັ້ນບໍ່ໝານນະ ພໍ້ກະຮອກຢູ່ສີ່ຫ້າໂຕ ໄດ້ຍິງໂຕດຽວກໍບໍ່ໄດ້ນະ ມັນຕົກລົງກໍໄປເລີຍ. ຕອນເຮົາກໍມາຮອດຖຽງລະ ມີແຕ່ຖ້າແຕ່ທີມງານນະທຸກຄົນ ວ່າຊິໝານ. ເຮະ ຈັ່ງໃດກໍຊະ ເຮົາໝານເດ້ ເຮົາໝານເຂົ້າໃນກະຕິບເດ້ ເຮົາໜຶ້ງເຂົ້າ. ໂຕບໍ່ໄດ້ໄປບໍ່? ບໍ່ ເຮົາໜຶ້ງເຂົ້າ ໜຶ້ງນ້ຳ. ເດີ ໂຕໄປ ພານມອງຫັ້ນ ລາວໄປລາວມາແລ້ວ ລາວໄປຍິງນົກ ເພິ່ນໝານບໍ່? ບໍ່ນະ ໝໍທອງເດ້ກະຊະ ບໍ່ທັນມາ ໝໍທອງກັບລຸງທັນລະມາ. ແມ່ນ ໂອ້ ກັບໝໍຜູ້ ພໍ້ເຫັນລວມແລ້ວພໍດີຫົກເຈັດໂຕ ບໍ່ໄດ້ພໍໂຕ ເຫັນຫັ້ນໃດ. ໂອ້ ໄປມື້ເຊົ້ານີ້ ແຮງຊ້ຳຊິພໍ້ມື້ເຊົ້ານີ້. ມື້ແລງ ມື້ແລງ ມື້ແລງເຮົາຊິໄປກ່ອນ ຕິດ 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 ເທື່ອ ແຕ່ວ່າເຮີ້ຍ ເຫັນຕາປັບ ໄປກັບໄປ ມັນໄວ ມັນແຈ້ງ ມັນແຈ້ງກໍແມ່ນ ແນວໄປແຈ້ງ ແລ້ວມັນບໍ່ຕອບໃຜເຮົາ ມັນຫຼົບໃຜພວກນີ້ ມາຖືກເຫັນເຄີຍຍິງ ມັນບັດລັກແດ່. ແມ່ນ ຂອງເຮົາຂົ້ວແຕ່ແຖວພູມັນ ມັນອັນນັ້ນເດ້ ມັນປະຈຳນະ. ກະຮອກກໍຫ້າໂຕ ຍິງໂຕໜຶ່ງກໍຄະລະຄາໄປ ກັນທ້ອງຄົນກໍມານະ ຈະໄດ້ເຮີ້ຍ. ໂອ້ ບໍ່ພໍ້ອີສັງ ພໍ້ຢູ່ຕາແມງມຸມ. ບໍ່ ເຮະ ກໍຈັ່ງໄດ້ຍິນສຽງທັບແປກໆຢູ່. ໂອ້ຍ ທັບກະຮອກເຊີງກັນ ມັນບໍ່ແຕກ ຕອນມັນເຊີງກັນຫັ້ນ ວ່າມັນແລ່ນໄປແລ້ວກະທັບນຳຫຼັງມັນກໍບໍ່ຊອກ. ບໍ່ ເຮົາກໍແນວນັ້ນເລີຍ ປີນະ ຊິໄກອີຫຍັງໃກ້ໆໜຶ່ງຊ້ຳຄືອັນນີ້ ກໍເຮົາຊິຍິງ ຖ້າເຮົາບໍ່ຍິງ ລົງໄປຢາມມອງ ໄດ້ຈັກໂຕລະເຮີ້ຍ? ໄດ້ໂຕໜຶ່ງນະເພິ່ນວ່າ. ຕອນນີ້ກະ ທີມງານເຮົາມາເພີ່ມນະ. ຈັ່ງໃດ ໝານບໍ່? ໝານໄດ໋ມື້ນີ້. ໄດ້ຫຍັງລະ? ໄດ້ຫາງຂົວ. ບໍ່? ສອງແຕ້ມໄດ໋. ໂອ້ ຖືວ່າ ໃສລະ ມັນກິນຫຍັງລະ ໄດ້ມາ? ມັນກິນໝາກໄມ້ ກິນໝາກບົກ. ໂອ້ ເພິ່ນວ່າມັນເຂົ້າໝາກບົກນະທຸກຄົນ. ພຸ້ນ ວ້າ ເພິ່ນໄດ້ມີໂຕໃຫຍ່ໆເດ້. ມີແຕ່ຮຶກໆເລີຍເດີ. ນີ້ ຫຼາຍເຕີບຢູ່. ມັນເຂົ້າໝາກບໍ່? ແມ່ນ ແຕ່ວ່າ ໂອ້ ຍິງແລ້ວມັນກໍແຕກອອກ. ນີ້ນະທຸກຄົນ ຖືວ່າທີມງານເຮົານີ້ກໍໝານມານະ. ຕອນນີ້ຍັງເຫຼືອແຕ່ພານມອງນະທຸກຄົນ ບໍ່ທັນລະມາ. ດອນກົກບົກຂ້ອຍເວົ້ານີ້ແຕ່ວ່າ ເອີ ນີ້ແຫຼະດອນກາງ ດອນພານຟ້າ. ທີມງານເຮົາກໍມາເພີ່ມນະ ພານໃຫຍ່ເພິ່ນມາກັບອັນນັ້ນ ຫົວໜ້າໃຫຍ່ເພິ່ນກໍມານຳ. ໄປໄດ້ເຮີ້ຍ ພໍ້ບໍ່ທັນນະ? ໂອ້ ພໍໄດ້ແຕ່ພໍອອກຫັ້ນແຫຼະ ມັນຫັ້ນບໍ່ໄດ້ ມັນ ມັນບໍ່ເຂົ້າໝາກບົກບໍ່? ເຂົາກໍບໍ່ໄດ້ຍິງ. ຈັກຄືນລະໂຕ? ໂອ້ຍ ສີ່ຄືນແລ້ວເດ້. ບໍ່ ຢູ່ແຕ່ຝຣັ່ງບໍ່ ສີ່ຄືນ ວ່າຍ້າຍແຕ່ພີ້ມາ. ຢູ່ຖຽງນີ້ແຫຼະ ຢູ່ຖຽງຄື ໄປວານມື້ຊືນນີ້. ໂອ້ ຢູ່ພຸ້ນສອງ ຢູ່ນີ້ສອງ. ພໍໄດ້ກິນຢູ່ຫວາ ກະຮອກ? ເອີ ກະຮອກພໍໄດ້ກິນຢູ່. ໃສ່ກະຕ່າຍເດ້ຊະ ພໍ້ບໍ່? ບໍ່ພໍ້ກະຕ່າຍຮະ. ໂອ້ ເຮົາມັນພໍ້ບໍ່ໄດ້. ໂອ້ຍ ຍອມແລ້ວ ຍອມແລ້ວລອບນີ້ ຟັງເບິ່ງອີກມື້ແລງເດີ. ຢູ່ລາວນີ້ເດ້ ມັນກິນໝາກບົກຢູ່ໝໍນີ້. ເຮົາໄປນັ່ງມື້ວານກໍກິນ ຍຳປົວໆຢູ່. ກິນນັ້ນແຫຼະ ມັນຝົນຕົກ ວ່າແຕ່ເຮົານັ່ງໄດ້ທີ່ແລ້ວ ຝົນມາກ່ອນ. ບໍ່ວ່າແລ້ວເຮີ້ຍ. ນີ້ ມີແຕ່ຝົນຕົກຫ້ຳ ທີແລກໄປຫ່າງໄດ້ນີ້ ຄືກັນແຫຼະ ຢູ່ໃສກະ ມື້ຄືນນີ້ ຫ້ອຍຟ້າຜ່ານເຕືອນແລ່ນຄືນ ຝົນແຮງຫຼາຍ. ນີ້ ໆໆ ຂ້ອຍແຂ່ງຝົນຍິງເຫັນຕົກລົງ ແລ່ນຄຸບບໍ່ໄດ້ ຕົວໜຶ່ງບໍ່ທັນຍິງ ມັນໂດດກ່ອນ ຍ່າງຄົນດຽວ. ໄປເທົ່າໃດລະຄື? ປະມານ ຢູ່ໃນນີ້ບໍ່? ນີ້ແຫຼະ ກ່ອນຊິແຈ້ງສີ່ ບໍ່ໄດ້ຍິງພໍບາດ. ນີ້ຫ້ອຍເພິ່ນມາ ໄປນຳເດີ ມື້ແລງເດີ ຕົກມັນ. ລົງມາຈັກມື້ລະ ຢູ່ບ້ານ? ມາແຕ່ບ້ານບໍ່? ແມ່ນ. ເຫັນບໍ່ໃບໄມ້ ສາມສີ່ມື້ນີ້ແຫຼະໄດ໋. ບໍ່ ຢູ່ພູນີ້ສາມບໍ່? ບໍ່ໝານຫຍັງ. ໂອ້ ພໍ້ແຕ່ວ່າລະຫັດອີ່ຫຍັງ ກໍພໍເຫັນຢູ່ແຕ່ວ່າ ບໍ່ພໍ້ຫຍັງເລີຍ. ມິດອິມຊິມ. ກະຊັ້ນຢູ່ໃກ້ເຮົານີ້ຖຽງງ່າຍກວ່າ ກະຊັ້ນຍັງພໍ້ແດ່. ໂອເຄ ມື້ແລງນີ້ເອົາສາຍໄກ່ເຮົານີ້ ພານມອງເພິ່ນກໍມານະ ເພິ່ນກໍໄດ້ຢູ່ສອງແຕ້ມນີ້. ເພິ່ນກໍໄດ້ກະຮອກມາສອງ ແລ້ວກໍນົກໂຕໜຶ່ງນະທຸກຄົນ ຂອງພານມອງຂອງເຊົ້ານີ້ນະ ຂອງທີມງານໄດ້ມາ. ຖືວ່າຕອນເຊົ້າເຮົາໄດ້ກິນລາບກະຮອກນະທຸກຄົນ. ສ່ວນນາຍພານເອງກະໄດ້ຍິງບ່າງມາຢູ່ສາມໂຕນະທຸກຄົນ. ເອົ້າ ລອບນີ້ກະຖືວ່າຍາມເຊົ້ານີ້ ລວມແລ້ວກະຮອກນີ້ສີ່ໂຕນະທຸກຄົນ. ໂອ້ ພານມອງໄດ້ຜູ້ໜຶ່ງແມ່ໜຶ່ງນະທຸກຄົນ. ພານມອງເພິ່ນໄດ້ມາກະຮອກ. ໄປ ຊິລາບນະທຸກຄົນ ລາບເຊົ້າກະຮອກສີ່ໂຕກັນທຸກຄົນ ເພາະວ່າທີມງານກໍມາຄົບເບິດທຸກຄົນແລ້ວນະ ເພາະວ່າລວມແລ້ວກະເປັນ 16 ຄົນນະ ເຖິງທີມພານໃຫຍ່ແດ່. ມາ ມາ ມາກິນເຂົ້ານຳກັນທຸກຄົນ. ໂອ້ຍ ເບິດໂຕນີ້ບໍ່? ນີ້ ຖ້າລະມານັ່ງເບິດໄດ໋ນີ້ ກໍມີໄດ໋ນີ້ ພຸ້ນ ຕົ້ມກະຮອກ ຕົ້ມກະຮອກ ລາບກະຮອກທຸກຄົນ. ມາ ມາ ມາເລີຍແມ່ພານໃຫຍ່ ຍັງເຂົ້າໄດ້ອີກຢູ່ໄດ໋. ກິນຊີ້ນໝູບໍ່? ກິນຊີ້ນໝູ ໃຫ້ໝູເຂົ້າກ່ອນນະ ກິນເຂົ້ານຳຫຼັງ. ໂອເຄ ໂອເຄ ຍັງນະທຸກຄົນ ພາລະຂຶ້ນພຸ້ນ ພານໃຫຍ່ກໍຍັງຢູ່ພຸ້ນ. ໂອ້ ອັນເດີ ໄປບໍ່ເຜັດ ໝາກພິກຫັ້ນ. ຫຼັງຈາກກິນເຂົ້າກິນນ້ຳແລ້ວຕອນເຊົ້ານະ ເຮົາມາຈາກຫາລໍຍິງກະຄືກິນລາບກະຮອກນະທຸກຄົນ. ພານພູເພິ່ນໄດ້ມາໃຫ້ສອງໂຕ ພານມອງກໍໄດ້ມາສອງໂຕ. ນີ້ເຂົາກິນນ້ຳແລ້ວ ເຮົາກໍຊິໄດ້ພັກຜ່ອນຈັກໜ່ອຍນະ ກ່ອນເຮົາຊິໄດ້ອອກໄປຫານັ່ງຫ້າງຕອນແລງ ຫຼືວ່າຈັ່ງໃດເນາະ. ເຮົາກໍຖ້າເບິ່ງກ່ອນ ກິນເຂົ້າກິນນ້ຳ ເຮົາຊິຂໍພັກຜ່ອນກ່ອນ. ຄລິບນີ້ກະນາຍພານຂໍຈົບພຽງເທົ່ານີ້ເນາະ. ຄຳວ່າທັກທາຍສະບາຍດີ FC ທຸກໆຄົນນະ.